ສະບາຍດີຍາມແລງພີ່ນ້ອງ, ຄລິບນີ້ບ່າວຕ້ອມຈະມາແກງໜໍ່ໄມ້ສູ່ກິນເນາະ, ໃສ່ກະດູກໝູ ຫຼືວ່າໝາກອຶ ຫຼືວ່າໝາກບວບເນາະ. ກໍຄືມີພີ່ໆນາໆ ຫຼືວ່ານ້ອງໆບາງຄົນກໍຄອມເມັນມາວ່າເນາະ, ຄິດຫາເມນູເນາະ ແຕ່ງໃຫ້ເບິ່ງແດ່, ກໍຄືຢາກເຫັນບ່າວຕ້ອມແຕ່ງກິນ ວ່າກິນແນວໃດຢູ່ສວນເນາະ. ກໍຄືບ່າວຕ້ອມສ່ວນຫຼາຍຈະມັກກິນແກງໜໍ່ໄມ້, ສາເຫດກໍຄືໜໍ່ໄມ້ບ່າວຕ້ອມມີພີ່ນ້ອງ. ຖ້າຊິກິນແນວອື່ນມັນກໍຈຳເປັນຕ້ອງໄດ້ເສຍເງິນນັ້ນແຫຼະ. ບ່າວຕ້ອມກໍເປັນຄົນໜຶ່ງທີ່ວ່າມີເງິນບໍ່ຫຼາຍປານໃດເນາະ, ຫຼືວ່າອາດຈະເປັນປາເນາະ. ມື້ນີ້ກໍວ່າຈະໄປໃສ່ມອງເນາະ, ສ່ວນຫຼາຍກໍບາງມື້ກໍຖ່າຍ ບາງມື້ກໍບໍ່ໄດ້ຖ່າຍລົງເນາະ, ຄາວຽກ. ກໍຄືມັນຈະເປັນພັນສາມລະດູ ແລ້ວກໍເປັນພັນກິມຊຸງພີ່ນ້ອງເນາະ, ແລ້ວກໍມາຕັດເອົາໝາກພິກ ສິ່ງທີ່ວ່າມີຢູ່ໃນສວນນະພີ່ນ້ອງເນາະ, ເພາະວ່າສ່ວນຫຼາຍກໍບ່າວຕ້ອມມັກເຮັດກິນ ກໍມີແຕ່ເອົາຢູ່ສວນນີ້ແຫຼະ. ບາງສິ່ງບາງຢ່າງກໍໄດ້ຊື້ຄືກັນພີ່ນ້ອງ, ເປັນກະດູກໝູນີ້ອາດຈະໄດ້ຊື້ເນາະ, ບໍ່ໝາຍຄວາມວ່າເຮົາຈະກິນຟຣີເດ້, ມັນມີບາງສິ່ງບາງຢ່າງຕ້ອງຊື້ຢູ່. ກໍຄືມັນຈະມີຢານອກຢານາງເນາະ, ບ່າວຕ້ອມຖ່າຍແດ່ ແລ້ວກໍຖ່າຍລັດແດ່, ບາງສິ່ງບາງຢ່າງກໍບໍ່ໄດ້ຖ່າຍໃຫ້ເບິ່ງເນາະ, ດຽວຄລິບມັນຈະຍາວຈົນເກີນໄປນະພີ່ນ້ອງ. ຫຼັງຈາກນັ້ນບ່າວຕ້ອມກໍມາຊອຍນຳໝາກບວບ ແລ້ວກໍໝາກອຶພີ່ນ້ອງມາໃສ່ເນາະ, ຖ້າຄົນມັກກໍໃສ່ ຖ້າຄົນບໍ່ມັກກໍບໍ່ໃສ່ເນາະ. ກໍຄືບ່າວຕ້ອມຈະຊອຍຕ່ອນບໍ່ໃຫຍ່ປານໃດເນາະ. ຫຼັງຈາກເຮົາເນາະ ເອົາໜໍ່ໄມ້ຄ້າງຮ້ອນແລ້ວ ເຮົາກໍເອົາກະດູກໝູລົງເນາະ, ແລ້ວກໍມີປາແດກ ປາແດກບ້ານເຮົານີ້ພີ່ນ້ອງເນາະ. ກໍຄືບ່າວຕ້ອມຈະບໍ່ໃສ່ປາແດກປຸງເດີ, ປາແດກປຸງກໍຄືບ່າວຕ້ອມໃສ່ແລ້ວເນາະ, ບໍ່ຜິດເນາະ. ປາແດກປຸງບ່າວຕ້ອມເຄີຍໃສ່ແລ້ວ ມັນບໍ່ແຊບພີ່ນ້ອງ, ເຮົາຕ້ອງໃສ່ປາແດກບ້ານເຮົາ, ແລ້ວກໍມີໝາກພິກໃສ່ໜ້ອຍໜຶ່ງ, ແລ້ວກໍມີລູກໂດດພີ່ນ້ອງເນາະ ເອົາໃສ່, ແລ້ວກໍມີຜັກຄະເນາະ, ສິ່ງສຳຄັນເນາະ, ມັນຈະຕວງໆ ພີ່ນ້ອງ. ກໍຈະປະມານນີ້ພີ່ນ້ອງ, ແກງໜໍ່ໄມ້ເນາະ ແບບງ່າຍໆເນາະພີ່ນ້ອງເນາະ, ກໍຈະປະມານນີ້ເນາະ. ອາຫານແລງກໍບໍ່ມີຫຍັງຫຼາຍພີ່ນ້ອງ. ມື້ນີ້ກໍຄືໄປໃສ່ມອງມາແລ້ວເນາະ, ແຕ່ວ່າບໍ່ທັນໄປຢາມເນາະ, ກໍຄືຈະເຮັດໝົກໜໍ່ໄມ້ແດ່ເນາະ, ແບ່ງໃສ່ກັບອັນນັ້ນແຫຼະ, ຫາປາມາມື້ອື່ນ ແກງໝົກໜໍ່ໄມ້ໃສ່ກັບປາຂາວເນາະ, ປານ້ອຍ ມື້ອື່ນ. ກໍຈະປະມານນີ້ພີ່ນ້ອງ, ແກງໜໍ່ໄມ້.